ແມ່ນເຮັດຫຍັງອັນນັ້ນ? ຢືນເຝົ້າໝາກແຕງ. ໝາກແຕງບໍ່ນັ້ນນະ? ມັນຢືນເຝົ້າຢ້ານເຂົາລັກ. ຢ້ານເຂົາລັກນັ້ນເດ້. ໂອ້ ມັນຫຼາຍເດ້ ມັນດົກ ດົກໃດ໋. ມາເບິ່ງໝາກແຕງເພິ່ນທຸກຄົນ. ມາເບິ່ງນີ້ ໃນໃສ ຢ້ານເຂົາລັກນະວ່າຊັ້ນ. ນີ້ເດ້ ຫຼາຍໃດ໋ນັ້ນນະ. ແຕງນ້ອຍນະ. ນີ້ເດ້ນີ້. ມັນກໍເປັນນ້ອຍໆນີ້ນະ ໃຜຊິລັກເນາະ. ແຕງທໍ່ອີ່ຫຍັງນີ້ ຜູ້ໃດຊິມາລັກເນາະ. ເວົ້າໄດ້ບໍ່ນີ້. ໝາກກໍຍັງກິນ ກໍຍັງບໍ່ທັນໄດ້ຊ້ຳພີ້. ໂອ້ ນີ້ເດ້ນີ້ ເຈົ້າມື ໂອ້ ເຈົ້າບໍ່ໄດ້ຢ້ານເຂົາລັກບໍ່? ເບິ່ງ ນິໄສພຸ້ນ. ນັ້ນນະ ນະ. ໂອ້ ໝາກແຕງນ້ອຍ. ດົກໃດ໋ ຂ້ອຍປູກນະ ດົກໃດ໋. ກຳລັງເປັນໝາກນ້ອຍ. ປູກແຕງຢູ່ຊີ້ ກະເທິງກໍມີນະ. ແຕງນ້ອຍ. ເບິ່ງນີ້ມີແຕ່ໝາກນ້ອຍໆນະ. ພຸ້ນນະ ໂອ້ ດົກຢູ່ເນາະ ໝາກແຕງ. ມີຫຼາຍເດ້ພີ່ນ້ອງ. ປູກແຖວມື້ນີ້ ຈະເບິ່ງນີ້ ນີ້ນ້ອຍໆນີ້. ໝາກແຕງນ້ອຍ ດອກແຕງກະ ອັນນັ້ນ ແມ່ນຊິຈັບເບິ່ງ ນີ້ເນາະທຸກຄົນ. ໂອ້ ດອກມັນຫຼາຍເນາະ ດອກມັນຫຼາຍ. ແຕ່ໝາກນ້ອຍມັນ. ໂອ້ ປູກກໍບໍ່ຫຼາຍດອກ ປູກໜ້ອຍໜຶ່ງພໍໄດ້ກິນດອກ. ຊອກເບິ່ງວ່າມັນໃຫຍ່. ສະບາຍດີ FC ທັງຫຼາຍເນາະ. ມື້ນີ້ບ່າວສັກມີໂອກາດຍາມມື້ເຊົ້າ ກໍເລີຍລົງມາຖ່າຍໝາກແຕງໃຫ້ທຸກຄົນເບິ່ງວ່າ ສາວດອກເພິ່ນປູກໝາກແຕງວ່າດົກດົກ ເພິ່ນວ່າເລີຍບໍ່ເຊື່ອ ແລ້ວກໍລົງມາເບິ່ງ ລົງມາເບິ່ງແລ້ວກະດົກ ຄືເພິ່ນເວົ້າຢູ່ເນາະ. ໂອ້ຍ ຢູ່ທາງພີ້ກໍມີເນາະ. ຢູ່ທາງນີ້ກໍມີ ມີໝາກມັນພຸ້ນນະ ພຸ້ນນະ. ເບິ່ງນີ້ໝາກນ້ອຍມັນນີ້ ຈະເບິ່ງນະ ເບິ່ງນະ. ໂອ້ໂຫ ນີ້ນະ ນີ້ແຮງເຕັກ ຕົວນີ້ແຮງກະເຕັກຫຼາຍນີ້ນະ ນີ້ ຫຼາຍເນາະ. ມັນກະຫຼາຍພໍສົມຄວນ ຄືເພິ່ນວ່າຢູ່. ທາງເບື້ອງນີ້ກະມີຄືກັນນີ້ບໍ່? ນີ້ເອົາເບິ່ງນີ້. ໂອ້ ໄປ ໄປເບິ່ງອີກ ເພິ່ນວ່າທາງພີ້ກະມີ ນີ້ ທາງນີ້ກະມີຄືກັນນີ້ ນີ້ ໂອ້ ນີ້ ນີ້ນະ ດຽວສາມ ດອກມັນກະມີຢູ່ ແຕ່ວ່າໃບມັນຄືເປັນຮາດໆຈັ່ງຊີ້ວະ ໃບມັນນະ. ຫົດ ຂ້ອຍຫົດປຸຍຮໍໂມນ. ໄປເບິ່ງອີກຕົ້ນນັ້ນພຸ້ນນະ ພຸ້ນນະ ທັງກົກນ້ອຍໆນະກະມີຄືກັນເນາະ. ນີ້ເດ້ ນ້ອຍໆກະເປັນ ອັນນັ້ນ ນ້ອຍໆກະເປັນ ກົກໝາກນ້ອຍກະເປັນຄືກັນ. ກຳລັງເປັນດອກ ກຳລັງເປັນໝາກນ້ອຍເນາະທຸກຄົນເນາະ. ຂຶ້ນເຄືອບໍ່ຫຼາຍປີ ແຕ່ບັກຖົ່ວຕິ ເປັນເພຍແລ້ວບັກຖົ່ວ. ບັກຖົ່ວຈັກແມ່ນແນວໃດ ບັກຖົ່ວ ເປັນເພຍ. ບັກຖົ່ວເປັນເພຍ ບັກຖົ່ວ ບັກຖົ່ວນະເປັນເພຍເພິ່ນວ່າ. ໝາກຖົ່ວເປັນເພຍ. ເອີຍ ໝາກແຕງເພິ່ນງາມ ແລ້ວເພິ່ນກໍເລີຍໄປເຮັດຮຽງກັນເນາະທຸກຄົນເນາະ. ໄປ ໄປເລາະເບິ່ງ ເລາະໄປອີກທີໜຶ່ງເນາະທຸກຄົນ. ບ່ອນລ້ຽງປາເພິ່ນ ອັນນີ້ກໍໄດ້. ຍອດຜັກບວບເພິ່ນ ອັນນີ້ກໍໃບຂ່າເພິ່ນ ແລ້ວກໍເພິ່ນກໍມີເປັດອີກເນາະ ເພິ່ນນະ. ເປັດນ້ອຍເພິ່ນ ລ້ຽງເປັດ ມີຈັກໂຕ? ມີແຕ່ຫ້າໂຕນີ້ເປັດເພິ່ນກະ ຂາຍໝົດແລ້ວ. ມີເປັດອີກ. ຄືວ່າໝາກສຽບ ຫື? ຄືວ່າໝາກສຽບ ມີໝາກໜຶ່ງສອງໝາກນະ. ມີໝາກສຽບອີກບໍ່? ເບິ່ງຕິພຸ້ນເນາະ. ໃບຂ່າຢູ່ແຄມໜອງເນາະ. ຫົວສີໄຄ ຂ່າກໍມີ ກົກບັກສຽບກໍມີ ໃສ່ເອີຍ ໝາກສຽບ ນັ້ນນະ ໝາກສຽບນ້ອຍທຸກຄົນ. ໝາກໃຫຍ່ຢູ່ ແຕ່ບໍ່ທັນໄດ້ຕາຕີ. ໝາກສຽບໃຫຍ່ ບໍ່ຫຼາຍໝາກປານໃດເນາະ. ເດ້ ກົກນ້ອຍໂຕນັ້ນກໍຍັງເປັນເສີຍ. ເອີ ກົກອັນນີ້ກໍຕິດເນາະ. ກົກຍາງກໍມີ ບ່ອນເພິ່ນເອົາມາປູກໄວ້ເນາະທຸກຄົນ. ໝາກສຽບມີສອງໝາກພຸ້ນໃດ໋ນີ້ ກົກດຽວ. ເປັນເພດ. ເອີ ເປັນເພດ. ໝາກສຽບສອງໝາກເນາະທຸກຄົນ. ກົກສີດາກໍມີ. ສີດາໃຫຍ່ເດ້ໂຕນັ້ນ. ກົກຍາງເພິ່ນເອົາມາປູກສອງຕົ້ນເນາະ. ສາມ. ກົກນັ້ນຄືບໍ່ເປັນບໍ່? ໃບມັນຫຼົ່ນ. ໝາກຫອຍຫຍັງນີ້ນະ? ຫື? ໝາກຫອຍຫຍັງນີ້? ໝາກຫອຍ ຫອຍເຊີຣີບໍ່ຈັກ. ບໍ່ແມ່ນ. ເອົາ ຈັບມາເບິ່ງດູ. ຫອຍໂປ້ ຫອຍໂປ້ ຫອຍໂປ້. ຈັບມາເບິ່ງ. ຫອຍໂປ້ອີ່ຫຼີ. ຫອຍໂປ້. ຫອຍໂປ້ໃຫຍ່. ບໍ່ແມ່ນ. ຫອຍໂຄ້ງໃຫຍ່ເນາະ. ເພາະວ່າໜອງບ່າວສັກກະປ່ອຍປາ ແຕ່ວ່າປາກະຕຶກຫາກະບໍ່ເຫັນ ປ່ອຍກະບໍ່ຫຼາຍຖົງປານໃດດອກທຸກຄົນ 10 ຖົງເນາະ ປ່ອຍກະ 10 ຖົງເນາະ. ແຕ່ກ່ອນນະ ຂ້ານະ ມັນບໍ່ຕາຍນະ ໄດ້ຂາຍທຸກປີ. ໄດ້ຂາຍບໍ່? ຂາຍລຳມັນໄດ໋ ລຳ. ເພິ່ນໄດ້ຂາຍຂ່າ ເພິ່ນວ່າ ໄດ້ຂາຍຄູ່ປີວ່າຊັ້ນ. ຂາຍລຳມັນ ປີນີ້ບໍ່ງາມ ມີແຕ່ງາມແຕ່ຢູ່ເທິງເຮືອນ ຢູ່ເທິງເຮືອນນະງາມ. ດຽວຊິລົງມາເກືອ. ໄປທຸກຄົນ ເມືອ ລົງມາເບິ່ງໝາກແຕງເພິ່ນແລ້ວ ແລ້ວກະເມືອແລ້ວບາດ. ເຂົ້າກໍເລີ່ມຊິອອກແລ້ວທຸກຄົນເອີຍ. ມາເບິ່ງເຂົ້າ ມາເບິ່ງເຂົ້າອີກທຸກຄົນ ເຂົ້າເລີ່ມອອກແລ້ວພຸ້ນນະ. ນີ້ ໂທ້ ເຂົ້າອອກແລ້ວ ເຂົ້າອອກແລ້ວເນາະ ຍິງແຂວເບິດແລ້ວພຸ້ນນະ. ໂທ້ ມານລຸເອເລພຸ້ນນະ ມານໃຫຍ່ເດ້ເຂົ້າ ຊິອອກແລ້ວ ເພາະວ່ານີ້ຈົນອອກແລ້ວກໍມີເນາະນະ. ຕົວພົ້ນ ໂອ້ ເຂົ້າງາມເນາະ ງາມຫຼາຍນີ້. ມາແລ້ວເພິ່ນວ່າເພິ່ນຢາກຫວ່ານໃໝ່ໃຫ້ນີ້ວ່າຊັ້ນ. ໂອ້ ແທ້ຈິງນະພໍດີ ຂ້ອຍຍັງວ່າຫ່າງໆ ແບບ ຫ່າງໆ ໃນນີ້ນະພໍດີເນາະ. ເຂົ້ານະຊິໄປຫວ່ານຖີ່ບໍ່ໄດ້ເນາະ ນາແຄມບ້ານເນາະທຸກຄົນ. ເຮົາຕ້ອງຫວ່ານຫ່າງໆ ໄວ້ ມັນຊິເປັນກໍເປັນລຳໃຫຍ່ໆ ຈັ່ງຊີ້ເນາະ ນີ້ເນາະ. ເອົາ ຈັ່ງຊັ້ນກໍຊິຂໍຈົບຄລິບລົງສ່ຳນີ້ສາກ່ອນເນາະທຸກຄົນເນາະ. ຖ້າລໍຊົມຄລິບໜ້າຕອນຕໍ່ໄປອີກເນາະ.